ຊ່ວງນີ້ຖ້າເວົ້າເຖິງຄອນເສີດທີ່ຮ້ອນແຮງໃນລາວ, ຄົນຫຼາຍຄົນຄົງຈະໄດ້ຍິນຊື່ຂອງ ໃໝ່ ພັດສະລີ ນັກຮ້ອງໝໍລຳຊື່ດັງຈາກປະເທດໄທ. ເພາະໃນວັນທີ 7 ມີນາ 2026 ທີ່ຜ່ານມາ, ນາງໄດ້ມາຂຶ້ນຄອນເສີດສະແດງຢູ່ໃນປະເທດລາວ ແລະ ບອກໄດ້ເລີຍວ່າບັນຍາກາດນັ້ນຄຶກຄື້ນຫຼາຍ. ຕັ້ງແຕ່ຕອນແລງບໍ່ທັນຮອດເວລາຂຶ້ນເວທີ ກໍມີແຟນເພງຊາວລາວມາລໍຖ້າໜ້າເວທີກັນແລ້ວ. ບາງຄົນກໍມາຈາກຕ່າງແຂວງເພື່ອມາເບິ່ງນັກຮ້ອງຄົນທີ່ຕົນເອງມັກ. ເມື່ອເວລາຄອນເສີດເລີ່ມຂຶ້ນທັນທີທີ່ ໃໝ່ ພັດສະລີ ກ້າວຂຶ້ນເວທີ, ສຽງກີດຮ້ອງຂອງແຟນເພງກໍດັງຂຶ້ນທັນທີ. ຫຼາຍຄົນຮ້ອງເພງຕາມໄດ້ແທບທຸກເພງ ເພາະເພງໝໍລຳ ແລະ ເພງລູກທຸ່ງອີສານແມ່ນມີຄວາມໃກ້ຄຽງກັບວັດທະນະທຳລາວຫຼາຍ. ຫຼາຍຄົນຈຶ່ງເວົ້າວ່າເວລານັກຮ້ອງໝໍລຳໄທມາສະແດງໃນລາວ ບັນຍາກາດຈະຄືກັນກັບງານບຸນໃຫຍ່. ບາງຊ່ວງຂອງຄອນເສີດ ແຟນເພງກໍລຸກຂຶ້ນເຕັ້ນ, ບາງຄົນກໍຖ່າຍຄລິບເກັບໄວ້ເປັນທີ່ລະນຶກ. ສິ່ງທີ່ເຫັນໄດ້ຊັດກໍຄືຄົນລາວຮັກເພງໄທ ແລະ ນັກຮ້ອງໄທຫຼາຍ ເພາະພາສາ ແລະ ທຳນອງເພງມີຄວາມໃກ້ຄຽງກັນ. ຄອນເສີດຄັ້ງນີ້ບໍ່ພຽງແຕ່ມາສ້າງຄວາມມ່ວນ, ແຕ່ຍັງເປັນການເຊື່ອມສາຍສຳພັນຂອງຄົນລາວ ແລະ ຄົນໄທຜ່ານສຽງເພງ ແລະ ຄວາມບັນເທີງ. ຫຼັງຈາກງານຈົບ, ຫຼາຍຄົນກໍບອກວ່າຖ້າມີຄອນເສີດອີກ ກໍຢາກໃຫ້ນັກຮ້ອງຄົນນີ້ກັບມາສະແດງອີກ. ແລ້ວທ່ານລະ? ເຄີຍໄປເບິ່ງຄອນເສີດນັກຮ້ອງໄທໃນລາວບໍ່? ຄອມເມັນບອກໄດ້ເລີຍ. ພີ່ນ້ອງເຮົາເປັນຕາຮັກເປັນຕາແພງແຮງເດີ. ຖ້າມີໂອກາດກໍຢາກສິງຄົນລາວຢູ່. ຢາກຊິເວົ້ານຳກໍເວົ້າໃຫ້ມັນຈົບ. ຢາກຊິເວົ້ານຳ ຢາກຊິເວົ້ານຳ ເພາະວ່າມີຜົວແລ້ວ. ເວົ້າໃຫ້ມັນຕໍ່ກັນ ເອົ້າ ພີ່ນ້ອງເຂົ້າໃຈຜິດ. ຕຸກຕິກນ້ອຍໄປປ່ຽນຊຸດຄືກັນ ສິລະປິນເບີ 0.5. ໄປປ່ຽນຊຸດ ໄປປ່ຽນຊຸດ ມື້ນີ້ມີຮອບປ່ຽນຊຸດ. ບໍ່ທຳມະດາເດີ. ບອກໄວ້ກ່ອນເດີ. ວ່າໄງ? ປົກກະຕິໄປຫຼິ້ນໃສນີ້ ຊິຫຼິ້ນແຄ່ຊົ່ວໂມງເຄິ່ງ ຫຼື 90 ນາທີ. ແຕ່ມື້ນີ້ບໍ່ເບິ່ງເວລາ. ບໍ່ເບິ່ງເວລາ ໄຫຼໄປເລື້ອຍ ໆ. ຂໍອະນຸຍາດເອົາຈົນຈົບສະຄຣິບໄດ້ບໍ່? ໄປເລື້ອຍໆ ໄປເລື້ອຍ ໆ. ມີປະມານ 30 ເພງນີ້. ຫຼິ້ນສອດແຈ້ງເລີຍບໍ່ນີ້? ໄດ້ ໄດ້ ໄດ້. ຂໍສຽງຄົນທີ່ຢູ່ນຳກັນຈັ່ງສອດແຈ້ງ. ຢູ່ໂລດຊຸມເຈົ້າ ຂ້ອຍຊິໄປວຽງໄຊ ຂ້ອຍກໍມີງານເນາະ. ໄປຖາມເພິ່ນຢູ່ໃຫ້ຫຍັງ? ໃຜລໍໃນຜົນງານເພງນີ້ຢູ່? ກິນແຕ່ລາວຈ້າ. ມັນຊິເມົາເຫຼົ້າ ຫຼືຊິເມົາເບຍ? ແມ່ບໍ່ໄປ ບໍ່ໄປບາລອນບໍ່? ໄປບາລອນບໍ່? ບໍ່ໄປ.